ລໂຫຼ ເຈີກັນອີກແລ້ວ. ດຽວມື້ນີ້ເຮົາຈະມາເຮັດເປັນຄລິບວິດີໂອອັນໜຶ່ງເລີຍເນາະ ເຕັມໆເລີຍ ໃຫ້ເຫັນຂັ້ນຕອນການລ້າງໜ້າ ບຳລຸງໜ້າກ່ອນນອນຂອງເຮົາທຸກໆມື້ ວ່າເຮົາໃຊ້ຫຍັງແດ່ ໃຊ້ຜະລິດຕະພັນ. ມື້ນີ້ເຮົາໃສ່ຄອນແທັກເລນສ໌ເນາະ ເຮົາກໍຈະມີການຖອດຄອນແທັກເລນສ໌ເກັບໄວ້. ກ່ອນອື່ນຢ່າລືມນະ ທຸກຄົນຕ້ອງລ້າງມືໃຫ້ສະອາດກ່ອນ ຫຼັງຈາກນັ້ນກໍຄ່ອຍ ຂັ້ນຕອນຕໍ່ໄປເຮົາຈະເປັນການນວດ ໃຊ້ cleansing water ເນາະ ເປັນ cleansing water micellar cleansing water ເນາະ ເປັນຂອງ Eve ແຕ່ວ່າຂວດມັນເຮົາບໍ່ໄດ້ເອົາອອກມາເນາະ ແຕ່ມັນຈະເປັນນ້ຳໃສໆແບບນີ້ ກໍນວດໆໆ ວອມມັນກ່ອນ ແລ້ວກໍເອົາມານວດໃນໜ້າເລີຍ. ທີ່ຈິງເປັນຄົນມັກຈົງເລັບຍາວເນາະ ແຕ່ວ່າເວລາເຮົາໄວ້ເລັບຍາວນະ ມັນຈະມີບັນຫາກັບການແຕ່ງໜ້າລ້າງໜ້າເນາະ ເພາະວ່າມັນຈະ accident ຂູດໃບໜ້າຂອງເຮົາໄດ້. ໂຕ micellar cleansing water ໂຕນີ້ເນາະ ສາມາດໃຊ້ກັບສຳລີກໍໄດ້ ແຕ່ວ່າໂດຍສ່ວນໂຕແລ້ວເຮົາມັກແບບເທໃສ່ມື ແລ້ວກະວອມໆ ແລ້ວກະນວດໆໆ ແບບນີ້ ເຮົາຮູ້ສຶກວ່າມັນຈະລະລາຍເຄື່ອງສຳອາງໄດ້ດີກວ່າ. ຫຼັງຈາກເຮົາໃຊ້ micellar cleansing water ນວດຮຽບຮ້ອຍ ລ້າງດ້ວຍນ້ຳອອກຮຽບຮ້ອຍແລ້ວເນາະ ເຮົາຈະມາໃຊ້ຕົວ Eve Jeju Deep ນີ້ ໂຕນີ້ເລີຍເນາະ ເປັນ cleansing gel ມັນຈະບໍ່ມີຟອງ ໃຊ້ງ່າຍໆເລີຍເນາະ ແຄ່ໜຶ່ງ ສອງ ສາມ ສາມປ້ຳເທົ່ານັ້ນເນາະ ແລ້ວກະວອມມັນ ກະນວດໃສ່ໃນໜ້າເລີຍ. ນວດເບົາໆເນາະ ບໍ່ໄດ້ນວດແຮງເນາະ ເຮົາກະຈະຖະໜອມຜິວເຮົານຳ ເພາະວ່າຫຼາຍຄົນຈະບໍ່ຄ່ອຍ ເວລານວດລ້າງໜ້ານະ ຈະໃຊ້ແບບຈັ່ງຊີ້ນະ ມັນຈະເຮັດໃຫ້ຜິວໜ້າຂອງເຮົານະຫ່ຽວໄວເນາະ ເຮົາກະຄ່ອຍໆນວດເອົາ ນວດເບົາໆແບບຊີ້ນະ. ໂຕ cleansing gel ໂຕນີ້ເນາະ ອຸ້ຍ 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 ໂຕ cleansing gel ໂຕນີ້ນະ ມັນຈະບໍ່ມີຟອງ ແລະ ເນື້ອຂອງມັນຈະນຸ້ມເນາະ ເວລາເຮົາລ້າງໜ້າອອກມາແລ້ວ ໜ້າຂອງເຮົາກໍຈະນຸ້ມໄປໃນໂຕເລີຍ ນີ້. ຮູ້ສຶກເລີຍ. ຮຽບຮ້ອຍ ອັນນີ້ກໍຖືວ່າລ້າງໜ້າຮຽບຮ້ອຍແລ້ວເນາະ ມື້ນີ້ເຮົາຮູ້ສຶກວ່າໜ້າໃສຂຶ້ນເນາະ. ໂອເຄ ດຽວເຮົາຈະໄປເລີ່ມຂັ້ນຕອນການບຳລຸງໜ້າກ່ອນນອນນຳກັນເນາະ. ຖ້າເວົ້າວ່າ ປົກກະຕິຫຼັງຈາກເຮົາອາບນ້ຳແລ້ວເນາະ ກໍຈະເປັນຂັ້ນຕອນທີ່ເຮົາຈະບຳລຸງຜິວຂອງເຮົາ ເຮົາຈະຕັ້ງຊື່ໃນຊ່ວງເວລານີ້ເນາະ ໝູ່ສະໜິດເຂົາກໍຈະຮູ້ເນາະວ່າ my cream times ເນາະ ມັນຈະທາຜິວ ທາລົງຄຣີມນັ້ນນີ້ເຊຣຳ ເພາະວ່າກາງຄືນນີ້ມັນຈະເປັນຕອນທີ່ຜິວຂອງເຮົາຈະເປັນແບບວ່າມັນຈະໄດ້ບຳລຸງສຸດໆເລີຍ ກໍຄືຕອນກາງຄືນເນາະ ຕອນເຮົາພັກຜ່ອນນັ້ນເອງເນາະ. ເພາະສະນັ້ນມີອີ່ຫຍັງກໍຈະໃສ່ລົງໄປ ໃສ່ລົງໄປເລີຍ. ເຮົາມາເລີ່ມເລີຍເນາະ ຂັ້ນຕອນທຳອິດເຮົາຈະໃຊ້ເປັນ Laneige ເນາະ Laneige ເນາະ Cream Skin Refiner ເນາະ Cream Skin Refiner ອັນນີ້ມັນຈະເປັນ ເຂົາເອີ້ນວ່າຫຍັງເກາະ ມັນເປັນນ້ຳນົມເນາະ ເປັນນ້ຳນົມທີ່ສາມາດທາລົງຜິວເລີຍກໍໄດ້ ຫຼືວ່າຈະໃຊ້ສຳລີເຊັດກໍໄດ້ເນາະ. ອັນນີ້ເຮົາຈະເຢາະລົງໄປສຳລີ ແລ້ວກະເຊັດບາງໆທົ່ວໜ້າເນາະ. ສຳລີກະລະວັງແດ່ເນາະ ການໃຊ້ສຳລີຫຼາຍກະບໍ່ດີຄືກັນຕໍ່ຜິວຂອງເຮົາ ມັນຈະເປັນ ສຳລີມັນຈະໄປບາດຜິວຂອງເຮົາສ່ວນຫຼາຍນະ. ເພາະສະນັ້ນການເລືອກຊື້ສຳລີກໍຕ້ອງລະມັດລະວັງ ບໍ່ແມ່ນ ເອີຍ ສຳລີໃດກໍໄດ້ເນາະ. ເມື່ອກ່ອນເຮົາກໍຄິດແນວນັ້ນເນາະ ຫຼັງຈາກຜ່ານການທົດລອງໃຊ້ສຳລີຫຼາຍໆ ເຮົາກໍຮູ້ສຶກວ່າສຳລີຂອງວັດສັນກໍໂອເຄເນາະ ຖ້າວ່າເປັນກ່ອງແບບຊີ້ນະ. ນີ້ກ່ອງໜຶ່ງກໍປະມານ 50 ບາດເນາະ ຫຼືບໍ່ແນ່ໃຈເນາະ ຫຼືວ່າຖ້າວ່າມັນມີໂປຣມີຫຍັງກະຊື້ເລີຍ ຊື້ຕຸນໄວ້ເນາະ. ໂອເຄ ຂັ້ນຕອນຕໍ່ໄປເນາະ ກໍຈະເປັນການທາ eye cream ຂອງເຮົາເນາະ. ປົກກະຕິເຮົາຈະມາສໜ້າ ແຕ່ມື້ນີ້ເຮົາຈະເປັນທາ eye cream ຈະໃຊ້ຂອງເປັນ AHC ເນາະ ຂອງເກົາຫຼີ. ຫຼັກ ຢາກຈະບອກວ່າອາຍຸຫຼາຍຂຶ້ນເລີຍ ສິ່ງທີ່ກັງວົນກໍຄືລິ້ວລອຍເນາະ ໂດຍສະເພາະໃຕ້ຕາແບບຊີ້ນະ ມັນຈະບອກເລີຍວ່າເຮົາອະ age ຢ້ານຄຳນີ້ທີ່ສຸດເລີຍເນາະ ກໍຄື age ນັ້ນເອງເນາະ. ແຕ່ທີນີ້ເຮົາກໍທາໄປລະ ເຊຣຳເນາະ ຕໍ່ໄປກໍຈະເປັນການທາເຊຣຳນັ້ນເອງ. ເຮົາຈະທາຂອງເຊຣຳລົກມ້າເນາະເຈົ້າ Hawks Placenta Essential Serum ເນາະ ເປັນຂອງ Eve ນັ້ນເອງ. ຕໍ່ໄປເນາະ ກໍຈະເປັນການທາ eye cream ຂອງເຮົາເນາະ. ປົກກະຕິເຮົາຈະມາສໜ້າ ແຕ່ມື້ນີ້ເຮົາຈະເປັນທາ eye cream ຈະໃຊ້ຂອງເປັນ AHC ເນາະ ຂອງເກົາຫຼີ. ຫຼັກ ຢາກຈະບອກວ່າອາຍຸຫຼາຍຂຶ້ນເລີຍ ສິ່ງທີ່ກັງວົນກໍຄືລິ້ວລອຍເນາະ ໂດຍສະເພາະໃຕ້ຕາແບບຊີ້ນະ ມັນຈະບອກເລີຍວ່າເຮົາອະ age ຢ້ານຄຳນີ້ທີ່ສຸດເລີຍເນາະ ກໍຄື age ນັ້ນເອງເນາະ. ແຕ່ທີນີ້ເຮົາກໍທາໄປລະ ເຊຣຳເນາະ ຕໍ່ໄປກໍຈະເປັນການທາເຊຣຳນັ້ນເອງ. ເຮົາຈະທາຂອງເຊຣຳລົກມ້າເນາະເຈົ້າ Hawks Placenta Essential Serum ເນາະ ເປັນຂອງ Eve ນັ້ນເອງ. ຫຼອດໜຶ່ງນະ ປະລິມານຢູ່ທີ່ 10 ມິນເນາະ ແຕ່ວ່າຄວາມເຂັ້ມຂຸ້ນນີ້ມັນຫຼາຍຂະໜາດເລີຍ ເພາະວ່າເຮົາໃສ່ນິດດຽວເອງເນາະ. ເຫັນບໍ່ ເຮົາຢອດແຕ່ສ່ຳນີ້ເທົ່ານັ້ນເນາະ ບໍ່ໄດ້ຢອດຫຼາຍເນາະ. ເຮົາກໍທາໃຫ້ທົ່ວໃບໜ້າເລີຍ. ກໍປະ ຕົວຕໍ່ໄປກໍຈະເປັນ Eve Biomine ເນາະ ໃສ່ກະປຸກສີຂາວ ມັນຈະເປັນເນື້ອຄຣີມເນາະ. Biomine ນີ້ຈະເປັນພວກທີ່ວ່າສະໝານແບບຜິວແພ້ບໍ ຫຼືວ່າຜິວທີ່ວ່າຕິດ ເຂົາເອີ້ນຫຍັງເກາະ ສານເຄມີ ສານຕົກຄ້າງແບບຊີ້ນະ ກໍສາມາດບັນເທົາໃຫ້ມັນຍຸບ ໃຫ້ມັນລົງໄດ້ເນາະ. ຢາກຈະບອກວ່າຜະລິດຕະພັນຂອງ Eve ນະ ມັນຖືວ່າມັນດີໃນລະດັບໜຶ່ງເນາະ ແລະ ເຂົາກໍຈະບໍ່ໄດ້ແມ່ນແບບເນັ້ນຂາຍແບບກະເຫຼີກ ຫຼືວ່າໂຄສະນາ ຫຼືວ່າໄປຈ້າງ ຫຼືວ່າແນວໃດເນາະ. ທີ່ຈິງກໍເປັນເຈົ້າຂອງຜະລິດຕະພັນນະ ເພິ່ນເປັນຄົນຣີວິວເອງ ໃຊ້ເອງ ຂາຍເອງແບບຊີ້ນະ ກະບໍ່ໄດ້ແບບເຮັດໃຫ້ເອີກກະເຫຼີກໃຫຍ່ໂຕຫຍັງຫັ້ນນະ ເປັນການແບບໃຊ້ດີແລ້ວບອກຕໍ່. ຄືຂອງເຮົາກະໃຊ້ມາຫຼາຍປີແລ້ວເນາະ ກະຮູ້ສຶກວ່າຜິວເຮົາກະດີ. ຕົບທ້າຍດ້ວຍ ຍັງບໍ່ຈົບເນາະ ຕົບທ້າຍດ້ວຍເຊຣຳ ໂນ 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 ຕົບທ້າຍດ້ວຍມາສທອງຄຳ ທີ່ມັນເປັນອີ່ຫຍັງທີ່ເຮົາຂາດບໍ່ໄດ້ເລີຍເນາະ ກະຄືມາສທອງຄຳນັ້ນເອງ. ຊະດາ ເບິ່ງຊອງມັນກະຮູ້ເນາະ. ນີ້ເຮົາກະຈະບີບອອກມາແລ້ວກະປາດໃສ່ໜ້າເລີຍ. ມາສທອງຄຳນີ້ມັນກະດີເດເນາະ ມັນຈະຊ່ອຍຫຼາຍຢ່າງ. ລາຄາມັນກະດີນຳ ດີແທ້ໆເລີຍແຫຼະເນາະ. ລາຄານີ້ກະຖືວ່າສູງພໍສົມຄວນ ແຕ່ທັງນີ້ທັງນັ້ນເນາະ ເຮົາກະຄິດວ່າການບຳລຸງຜິວໜ້າຕົວເອງນີ້ກະຄ້າຍໆກັບການລົງທຶນເນາະ. ຜົນລັບກຳໄລທີ່ໄດ້ມາກະຄືໄດ້ມີຜິວພັນທີ່ດີຂຶ້ນແບບຊີ້ນະ. ເຮົາວ່າມັນກະໂອເຄສຳລັບຄົນທີ່ໃສ່ໃຈ ຫຼືວ່າຢາກມີຜິວພັນທີ່ດີຫຍັງແບບຊີ້ນະ. ແຕ່ທາຢ່າງດຽວກະບໍ່ພໍເນາະ ມັນກະຕ້ອງຂຶ້ນກັບກິດຈະວັດປະຈຳວັນຂອງຕົວເອງນຳວ່າ ກິນອາຫານຖືກຕ້ອງບໍ່ ນອນພັກຜ່ອນພຽງພໍບໍ່ ແບບຊີ້ນະ. ເທົ່ານີ້ແຫຼະເນາະ. ແລະກະຢ່າລືມເນາະ ບຳລຸງປາກ ປາກນີ້ສຳຄັນນະ. ດຽວມື້ໜ້າເຮົາຈະເຮັດຄລິບເຕັມໆໃນການຣີວິວໂຕສະຄັບປາກເນາະ. ແຕ່ມື້ນີ້ເຮົາຈະທາບຳລຸງປາກໃຫ້ເບິ່ງ. ປົກກະຕິເຮົາຈະໃຊ້ເປັນຂອງ Fresh ເນາະ ເປັນຕົວນີ້ເນາະ ກິ່ນໝາກນ້ຳເຜິ້ງໝາກນາວນີ້ແຫຼະ. ແຕ່ວ່າມື້ນີ້ມັນມີຄົນສົ່ງອັນນີ້ມາໃຫ້ເຮົາລອງໃຊ້ເນາະ ເປັນລິບບາມໝາກມ່ວງ ແມງໂກ້ ກິ່ນໝາກມ່ວງເລີຍ ກັດແບບກັດກິນເລີຍເນາະ. ອ່ະ ໂບກເຂົ້າໄປເນາະ ເພາະວ່າເຮົາເປັນຄົນມັກທາລິບທຸກໆມື້ນະ ທາຕະຫຼອດເລີຍເນາະ ກໍຈະໂບກໄປ. ໂອເຄ ເທົ່ານີ້ແຫຼະ my cream time ຫຼືວ່າ my skin routine ເນາະ my skincare routine before bed ເນາະ. ອັນນີ້ກໍຄືເປັນຄລິບໜຶ່ງທີ່ວ່າເຮົາຢາກມາແນະນຳ ຢາກໃຫ້ທຸກຄົນໄດ້ເຫັນເນາະວ່າ ແບບການບຳລຸງໜ້ານະ ມັນກະມີສ່ວນໜຶ່ງທີ່ຊ່ວຍໃຫ້ເຮົາດູດີຂຶ້ນໃນມື້ຕໍ່ໄປ. ສົມມຸດວ່າເຮົາທາຄຣີມບຳລຸງດີໆເນາະ ໜ້າມື້ອື່ນມາເຮົາກໍຈະອີ່ມຈະຟູແບບຊີ້ນະ. ພໍມັນອີ່ມ ພໍມັນຟູເນາະ ການແຕ່ງໜ້າກໍສະບາຍ. ດຽວມື້ອື່ນເຮົາຈະເຮັດຄລິບແຕ່ງໜ້າອີກ ເປັນຄລິບສັ້ນໆເນາະ ເປັນ everyday makeup ຂອງເຮົາເນາະ. ໂອເຄ ມື້ນີ້ກໍຈົບເທົ່ານີ້ເນາະ good night. ອ່ະ ຢ່າລືມເນາະ ເຮົາຍັງມີເຊຣຳອີກອັນໜຶ່ງເນາະ ເປັນ ຂອງທີ່ຫາຊື້ໄດ້ງ່າຍໆເນາະ ເປັນຍີ່ຫໍ້ດຽວກັບອາຍຄຣີມຂອງເຮົາເນາະ. ໂຕນີ້ຈະໃຊ້ເປັນທາຄໍ ຢ່າລືມເນາະ ໜ້າງາມພັດວ່າຄໍຫ່ຽວກໍບໍ່ໄດ້ເດ້ເນາະ ມັນ ສະນັ້ນມັນຕ້ອງໄປພ້ອມໆກັນເນາະ. ຢ່າລືມເດີ ທາຄໍທາຫຍັງນຳ ຄໍເຮົາກໍຈະເປັນອີກຈຸດໜຶ່ງທີ່ບົ່ງບອກວ່າ ອາຍຸເຍອະແລ້ວເດີ. ໂອເຄ ເທົ່ານີ້ແຫຼະ. ຢ່າລືມເດີ ກົດໄລ ກົດແຊ ກົດຄອມເມັນຫຍັງກໍໄດ້ ເພື່ອເປັນກຳລັງໃຈໃຫ້ເຮົາເນາະ ເຮົາຈະໄດ້ມີກຳລັງໃຈເຮັດຄລິບຂຶ້ນມາເລື້ອຍໆເນາະ ຈະພັດທະນາເນາະ. ອັນນີ້ກໍເປັນມືໃໝ່ ຍັງງົງໆ ຍັງຕັດ ຍັງເວົ້າບໍ່ອັນນັ້ນຢູ່ ຂໍອະໄພນຳເດີ. ໂອເຄ ເຟສບຸກນະ ກໍຢ່າລືມຟອລໂລກັນແດ່ເດີ ຕິດຕາມກັນແດ່ເດີ. ບາຍບາຍ.